ສະບາຍດີ FC ໝົດໝູ່ສູ່ຄົນ. ມື້ນີ້ກໍເຂົ້າຊ່ອງບ່າວມຸກ. ມື້ນີ້ກໍ ຄວາມຈິງບ່າວມຸກຊື້ເສົາ ເສົາເພິ່ນແທະ ເພິ່ນຖອກແລ້ວເນາະ ສຳເລັດຮູບ. ແຕ່ຕອນນີ້ບ່າວມຸກເອົາດິນເຂົ້າແລ້ວເນາະ ແຕ່ບ່າວມຸກມັດເຫຼັກ. ມື້ນີ້ກໍເຮັດຄານ ຄານຜ່າກາງ ຄານຜ່າກາງນີ້ ສ່ວນຫຼາຍນີ້ບ່າວມຸກກອດເອົາເສົານີ້ ເສົາປະມານ ຄັນຊິຫາຊ່າງກໍຍາກເນາະ ງົບນ້ອຍ ບໍ່ມີເງິນ ກໍເລີຍຈຳເປັນຕ້ອງເຮັດເອງ ເຮັດເອງເລີຍນີ້. ຄັນຊິອາໄສຊ່າງກໍງົບກໍຫຼາຍເຕີບເນາະ ຊິຈ້າງຊ່າງເຂົາເຈົ້າ. ນີ້ ບ່າວມຸກສະເພາະເອົາດິນຖົມນີ້ກໍປະມານ 7 ລ້ານເນາະ 7-8 ລ້ານນີ້ແຫຼະ. ພໍດີມື້ນີ້ແລ້ວດິນກໍຊິປະມານນີ້ ແລ່ນຄານມື້ນີ້ ວ່າຊິມື້ອື່ນມື້ເທ. ຜູ້ໃດວ່າງໆມາຊ່ອຍແດ່ເດີ. ບໍ່ໄດ້ຫຍຸ້ງບໍ່ໄດ້ຍາກການເຮັດ ຊ່າງຢູ່ນຳ. ເອົາລົງ ເອີ້ນແມ່ໄປ. ນີ້ ເຮົາເອົາໄມ້ນີ້ຄ້ຳຈັ່ງຊີ້ເລີຍ. ໂອ້ ນີ້ ໂອ້ ບໍ່ໄດ້ສາກ. ໃຜວ່າງໆກໍມາຊ່ອຍກັນແດ່ ບໍ່ແມ່ນຊ່ອຍແຕ່ຍາມກິນເດີ ຍາມເຮັດກໍຊ່ອຍກັນແດ່. ເນາະ ປະມານຢູ່ 10 ຄູນ 14 ແມັດເນາະ 10 ຄູນ 14 ແມັດ ປະມານນີ້. ນີ້ຫຼັງຈາກເອົາດິນຖົມ ຊິແລ່ນຄານກາງ ແລ່ນ ເອົາຄານ ຈະເປັນມື້ອື່ນຊິໄດ້ຖອກ ນີ້ຕອກມື້ເຊົ້າ ແລ້ວກໍມາຕອກຕົວນີ້ອີກ ມື້ອື່ນ ເປັນມື້ອື່ນມື້ເທເນາະ. ນີ້ປະມານນີ້ນີ້ແຫຼະພີ່ນ້ອງ ເຫັນບໍ່? ຜູ້ໃດວ່າງໆມາຊ່ອຍແດ່. ສຳນັ້ນແຫຼະເດີ.